ເດ້ ຮະ ໃຜເຕະເປາະອັນນັ້ນ ເປີດເປາະ ເປີດເປາະ ບໍ່ວ່າດອກ. ແມ່ນຫຍັງນະ? ເຕະ ແບກຄືກໍຈະຕີ ຮະ? ຂາຫັກແຮງຫັກເຕີເພິ່ນຕາຍ. ເອົ້າ ໃຜຕີນະ? ບໍ່ຮູ້. ຮີບ ຂາຫັກໂຕໃດຫັກຕື່ມບາດນີ້. ແມ່ນ ມີແຕ່ຂາຍເທົ່ານັ້ນແຫຼະ. ກໍຢ້ານລູກລາວບໍ່ມີນົມກິນ. ຢ້ານບໍ່ມີນົມກິນ. ເຮົາກໍເອົາເງິນໃນສ່ວນທີ່ຂາຍແມ່ເພິ່ນນັ້ນໄປຊື້ນົມ ແລ້ວກໍມາປ້ອນເພິ່ນນົມເສີມ. ກໍໜ້າຈະໄດ້ຢູ່. ໄດ້ ເອົາໃຫ້ມັນກິນ ມັນກໍໃຫຍ່ເຕີບນີ້ເດ້ ພັນບໍ່ດີນະ. ພັນບໍ່ດີຖືກກັບແບ້. ມັນສູນເສຍເດ້ຊະ. ເອີ ແບ້ກໍແບ້ຄືເນາະ. ເອີ ຫ້ອງໂຕແບ້ໂຕ ເຮັດໄດ້ຊະ. ອ້າຍຊິເອົາຫຍັງ? ມີແຕ່ຊິໃຫ້ກັນຊື້ເຄື່ອງຊ່ອຍເພິ່ນນີ້ກໍ ໂອ້ ໝໍກຶ ເຈ້ກຶນີ້ ໂອ້ຍ ທອນ ເອີ ບໍ່ໄດ້ເດ້. ກູເຮັດໃໝ່ເດີ. ເຮັດໃໝ່ຫຍັງ? ຄືບໍ່ຊື້ຂະໜົມໃຫ້ເຂົາເຈົ້າກິນແດ່? ຊື້ໃຫ້ໃຜ? ເອົາ ອ້າຍຊິໄປຖ່າຍຄລິບໃຫ້ເດ້. ມີເດັກນ້ອຍບໍ່? ມີເດ້ອ້າຍ. ບໍ່? ໂດຍ ເອົາຂະໜົມໂຕເຂົາເຈົ້າກິນອີ່ມໂລດອ້າຍ ປຽງ 5000. ຄື ຈັກໄດ້ວິທີຂາຍເຄື່ອງຂາຍຂອງນີ້ ອັນນີ້ບໍ່? ໂດຍ. ເອີ ຊິເອົາໃຫ້ໄດ້ອີ່ຫຼີໄດ໋ ໃບ 50 ຂອງອ້າຍນີ້ເນາະ. ເອີ ຄັກເລີຍເນາະ. ເອົາ ຈັດ ເອີ ບໍ່ໄດ້ເຮັດຫຍັງດອກ. ຕາຍຄັກບາດນີ້ພີ່ນ້ອງເອີຍ. ຄຳຢູ່ຕໍ່ໄປນີ້ກໍຊິມີແນ່ແນວ ອັນນີ້ກໍແຊບອີກເດ້ນີ້ນະ. ອັນນີ້ກໍຊິໃຫ້ຊື້ອີກເດ້ນີ້. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ຕາຍ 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 ບໍ່ໄດ້ ບໍ່ໄດ້. ເອີ ອ້າຍເວົ້າຫຼາຍຄໍແຫ້ງເດ້ ໄປຊື້. ອັນນີ້ ເວົ້າໃໝ່ດູ. ຄືວ່າອ້າຍເວົ້າຫຼາຍຫັ້ນຄໍແຫ້ງແລ້ວ. ຄືໄປຊື້ດາມແນວບ້ານໆ ກິນ. ໂອ້ຍ. ມີແຕ່ລົດແຕ່ລາງບາດນີ້ພີ່ນ້ອງເອີຍ. ໂທ້ ສຽງລຳສຽງເພງມາແລ້ວຄືເອີຍເນາະ. ມືດຊ້ຳພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເກີ ມາກິນຕົ້ມໄກ່ນຳໄດ້ນາງ. ຮະ? ເວົ້າຈັບເຈືອ ຕົ້ມໄກ່ນຳໄດ້ມື້ນີ້ນະ. ຂ້າແລ້ວບໍ່? ໄກ່. ເອີ ຕາຍແລ້ວກັນບາດນີ້ ວ່າຊິມາກິນເຂົ້າແລງນຳຢູ່ເນາະ. ບອກອ້າຍເລີຍ ບອກວ່າ ແຈ່ວ ຈ້ຳແຈ່ວເນາະ ແຈ່ວກະແຈ່ວ. ສະບາຍດີ. ເອົາ ກ່ອນຊິອັນນີ້ພີ່ນ້ອງເອີຍ ບ່າວຕູນຊິຖາມເບິ່ງກ່ອນ ນິບໄມໃຫ້ອ້າຍແດ່ເດີ. ດຽວ FC ເພິ່ນຊິບໍ່ໄດ້ຍິນ. ຖາມຫຍັງກໍຕາຍແລ້ວ. ບໍ່ຕາຍເນາະ ແມ່ນຊິໄດ້ຖາມແນວຕາຍ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີຕອນຍາມແລງໆເດີພີ່ນ້ອງເດີເນາະ. ຄືຈັ່ງວ່າ ອັນ ເປັນເຈົ້າມືຮັບແຕ່ງໜ້າບໍ່? ໂດຍ. ເອີ ສາມສີ່ງານແລ້ວວ່າຊັ້ນ ໝໍຄຳວ່າ. ຫາກໍສອງງານໜຶ່ງ. ບໍ່? ໂດຍ. ເອົາ ມີເຄື່ອງບໍ່ເນາະ? ໃຜ? ມີເຄື່ອງຮັບແຕ່ງໜ້າຊິບໍ່? ເຄື່ອງເຮົານີ້ເອງບໍ່ ຫຼືວ່າແນວໃດ? ເຄື່ອງເຂົາເຈົ້າແດ່ ເຄື່ອງເຮົາແດ່ ເພີ້ນ. ເອີ ແບບຊິແຕ່ງໜ້ານີ້. ໂດຍ. ຄົບເບິດລະ? ມີຄົບເບິດຢູ່ບໍ່? ສີແຕ່ງໜ້າ. ໂອ້ ຕື່ນເດ້. ໂອ້ຍ ຊ່າງອັນນີ້ ຕອນນັ້ນນະລຸງ ໃຜເຮັດນີ້? ຕົກອົກຕົກໃຈເບິດ ຕອນນັ້ນນະລຸງ. ຮະ? ໂອ້ຍ ບັດເພິ່ນຊິເປັນເນາະ. ເບິ່ງ ຖອດອອກໃຫ້ກ່ອນຊັ້ນ. ຖອດບໍ່ໄດ້ເປັນກໍຄືເກົ່າ. ໂອ້ຍ ລຳໂພງນ້ອຍເພິ່ນ. ເອີ ເອົາໄປ ເຮັດໃຫ້ຕົກໃຈເບິດ. ໂອ້ຍ ເນາະ. ອ້າວ ກຳລັງຊິຖາມເພິ່ນ ເຊື່ອໆ ເພິ່ນວ່າ. ຈັກມາແນວໃດ ໄປແນວໃດ. ນາຍບອກໄດ້ ທີສາມນະ. ຂ້ອຍຈົນສະດຸ້ງ. ເຮັດເທົ່າບໍ່ໄດ້ກໍຈົນອອກຕຸດ ດຽວຈະແຕກພຸ້ນນະ. ໂອ້ຍ ວ່າຖາມເພິ່ນກໍຈັ່ງວ່ານະ ມື້ອື່ນນີ້ເພິ່ນກໍຊິໄດ້ເປັນກຽດອີກໄດ໋ ເພິ່ນຊິຮັບແຕ່ງໜ້າໃຫ້ເຈົ້າສາວ ແຕ່ລະງານເພິ່ນຫາຊິບໍ່ເນາະ. ໂດຍ ເຈົ້າມາຂໍເດ້. ຂໍໃຫ້ໄປແຕ່ງ. ໂດຍ. ເລັກໆເລີຍ ເພິ່ນເຮັດຈັ່ງໃດ ເພິ່ນຄິດຈັ່ງໃດຈັ່ງວ່າ. ກູບໍ່ຮູ້ຄືກັນອ້າຍ. ຮະ? ກູບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ຫາກແຕ່ວ່າເພິ່ນຫາ. ໂດຍ. ເພິ່ນໝັ້ນໃຈຢູ່ບໍ່ເນາະ? ກໍຄືຊິໝັ້ນໃຈເຕີບແຫຼະ ຈັ່ງ ເອົ້າ ກູບອກຢູ່ເດ້ ກູວ່າກູແຕ່ງບໍ່ງາມເດ້ ຖ້າບໍ່ງາມແລ້ວບໍ່ຂຽດບໍ່ຮ້າຍກັນ ກໍບໍ່ຕ້ອງວ່າກັນນະ. ລາວວ່າບໍ່ຕິ. ບໍ່ເປັນຫຍັງ. ໂດຍ. ສອງງານທີ່ຜ່ານມາ. ໂດຍ. ແຕ່ງໄປໃຫ້ແລ້ວ. ແຕ່ງແລ້ວ. ເພິ່ນວ່າແນວໃດບັດ? ກູບໍ່ຮູ້ ກູບໍ່ໄດ້ຍິນເພິ່ນເວົ້າຈັ່ງໃດ. ກໍສະແດງວ່າຜ່ານຊັ້ນ ຄຳວ່າແນວນັ້ນ. ເອົາ ກໍແຕ່ງໜ້າແບບແຖວບ້ານ ຄືນີ້ແຫຼະ ບໍ່ຄືດອກ ແບບແຖວໃນເມືອງ. ແຕ່ງແບບທຳມະດາ. ບ້ານນອກຄອກນາເຮົານີ້ແຫຼະເນາະ. ໂດຍ. ແຕ່ງຊ່ຳທີ່ເຮົາມີ. ໂດຍ. ໃສ່ມັກກະລາດ ປັດຂົນຕາຂຶ້ນນຳ ໃສ່ຂອບຕານຳບໍ່? ກໍປະມານນັ້ນ. ບໍ່ແມ່ນຫຍັງພີ່ນ້ອງເອີຍ ເພິ່ນຊິຮູ້ຢູ່ດອກ ອັນໜຶ່ງມາແຫຼະເປັນຜູ້ຍິງ ແລ້ວກໍເພິ່ນກໍ ໂດຍ ແຕ່ງໜ້າເຈົ້າຂອງນຳແດ່. ໂດຍ. ແລ້ວກໍສົງໄສເຫັນແຕ່ງໜ້າເຈົ້າຂອງ ບໍ່ຈັກແລ້ວເພິ່ນຈັ່ງຫານະ. ກູບໍ່ຮູ້. ເອົ້າ ມີສ່ວນໃດ ບາງເທື່ອເພິ່ນເຫັນເຮົາແຕ່ງເດ້ ກໍໃສ່ ກໍງາມດີຫັ້ນນະ. ອໍ ອັນນີ້ກໍສຳຄັນຄືກັນເດ້ ໃນການແຕ່ງໜ້າແຕ່ງຕານີ້ກໍແບບວ່າ ຮູ້ຈັກໃສ່ສີ ເອົາໝ່ອງນີ້ໃສ່ສີນີ້ ເອົາໝ່ອງນີ້ໃສ່ສີນີ້ຫັ້ນນະ ພີ່ນ້ອງເອີຍ. ສຳຄັນເລີຍແຫຼະ ໂຕນີ້ກໍໄດ້. ແຕ່ວ່າຄືທາງເຮົານີ້ພັດບໍ່ຮູ້ ກໍຊິວ່ານີ້ນະ ມີແຕ່ວ່າໃສ່ ກູກໍບໍ່ຮູ້ຄືກັນ ກູກໍໃສ່ໄປທົ່ວທີບ ໂຕໃດກູຢາກໃສ່ ກູກໍໃສ່. ຢ້ານວ່າ ຄຳຄືຜູ້ຊາຍນີ້ ຫ້ວຍ ບໍ່ເວົ້າຫຼາຍໃຈຫ່າງແລ້ວ ໃສ່ເຈວຫວີຜົມເປີ້ຍ ສົ່ງໜິບໃນນີ້ກໍໄປໂລດແຫຼະ. ບໍ່ມີຫຍັງ ສ່ຳນັ້ນນະ. ແຕ່ວ່ານີ້ເພິ່ນວ່າເຄີຍເຮັດວ່າຊັ້ນ ເຄີຍແຕ່ງ. ແຕ່ງກໍຈັກຜ່ານບໍ່ຜ່ານ ຄືບໍ່ຮູ້. ແຕ່ວ່າມື້ອື່ນນະແນ່ນອນລະ. ໂດຍ. ແຕ່ງ. ແຕ່ງ. ການຈຳເປັນແຕ່ງແດ່ເນາະ. ຈັ່ງໃດກໍໝູ່ມາຂໍນຳແມ່ເພິ່ນແດ່ ຂໍນຳກຶແດ່ ກຶກໍໄດ້ໄປ. ໄປໂລດ ບໍ່ເປັນຫຍັງ ກະເພິ່ນຫາແລ້ວເດ້. ເພາະວ່າທາງນ້ອງກໍຈະເປັນພີ່ນ້ອງຄືກັນເດ້. ບໍ່? ໂດຍ ກັບລາວ. ເປັນພີ່ນ້ອງ. ໂດຍ. ພີ່ນ້ອງທາງໃດ? ພີ່ນ້ອງທາງແມ່. ພີ່ນ້ອງທາງແມ່. ໂດຍ. ແນ່ ກໍພໍດີລະ ກໍຕ່າງຊ່ອຍໆກັນ. ໂດຍ. ທີ່ເພິ່ນທີ່ໂຕ ບັດຍາມງານເພິ່ນ ໂຕກໍແຕ່ງໃຫ້ເພິ່ນ ບັດຍາມງານໂຕ ເພິ່ນກໍມາແຕ່ງໃຫ້ໂຕ. ລາວເມືອເຮືອນຜົວ ລາວຊິມາແຕ່ງໄດ້ບໍ່? ເອົາ ເຮົາກໍຫາ ເຮົາກໍເນາະ. ເພື່ອຊິມາແຕ່ບ້ານລາວພຸ້ນ ມັນຈັກລັກ ອ້າຍເອີຍ. ຢ່າແລ້ວ ເຮົາຫາໄວ້ລ່ວງໜ້າ. ຖືວ່າແລ້ວ ບັດຮອດມື້ເຮົາກໍໃຫ້ພີ້ລະ ໃຫ້ເພິ່ນມາ ອັນນີ້ ມານອນເຮືອນແມ່ລາວພີ້ແຫຼະ. ເຮືອນລາວຢູ່ນຳປ້າລາວ. ແມ່ລາວກໍເສຍແລ້ວ ພໍ່ກໍເສຍ. ເອົ້າ ສາວຄູນີ້ໃດ໋? ໂດຍ. ມາຢູ່ແຕ່ນຳປ້າລາວຊື່ເດ້. ເອົ້າ ດຽວນີ້ນະ ທີ່ວ່າເຮືອນຫຼັງນັ້ນທີ່ໃຫ້ຊື້ເຄື່ອງຊື້ຂອງແຕ່ລະເທື່ອ ອັນເຫັນນັ້ນ ບໍ່ໄດ້ແມ່ນແມ່ລາວບໍ່ຊະ? ປ້າລາວ. ພໍ່ແມ່ລາວນະເສຍເບິດແລ້ວ? ໂດຍ. ໂອ້ ຊັ້ນບໍ່ ຊັ້ນ ຢູ່ນຳປ້າຊື່ໆ. ໂດຍ. ອັນລາວວ່າຢາກໃຫ້ຄົນໃນເມືອງມາແຕ່ງຢູ່ ແຕ່ວ່າລາຄາແພງໂພດລາວວ່າ. ຢາກໃຫ້ຄົນໃນເມືອງມາແຕ່ງຢູ່? ໃຜເວົ້ານະ? ທາງນ້ອງເພິ່ນ. ລາຄາແພງ? ໂດຍ. ລາຄາຫຍັງເອີຍ? ລາຄາແຕ່ງໜ້າ. ອໍ ເວົ້າງ່າຍໆກໍຫາ ອັນໄປຖາມແລ້ວ. ໂດຍ. ຜູ້ເພິ່ນຮັບແຕ່ງໜ້າຢູ່ທາງ ໂດຍ ອັນແຖວຕະຫຼາດແຖວນອກພຸ້ນ. ໂດຍ. ຜູ້ເພິ່ນຮັບແຕ່ງໜ້າໂດຍສະເພາະ ແລະມັນແພງ. ໂດຍ. ແຕ່ງ ກໍຈະແຕ່ງໃຫ້ຊື່ 8 ແສນລາວວ່າ. ກໍເງິນບໍ່ພໍລາວວ່າ. ກໍບໍ່ຕິແຫຼະ ໂຕນີ້ເນາະ. ໂດຍ. ມັນລົດ ອັນຍາກໆແດ່ ມັນແພງ ກໍບໍ່ເປັນຫຍັງ ໂຕກໍເຮັດໃຫ້ເພິ່ນເຕັມທີ່ໂລດ ສຸດຄວາມສາມາດໂລດ ແຕ່ງໃຫ້ ປັດໄຈແຫຼະ ມັກຄະລາຂົນຕາງ່ອນໆນະ. ປັດຂຶ້ນໃຫ້ ຄິ້ວບໍ່ມີກໍເສີມ ໄຄຢູ່ດອກ ເປັນຢູ່ເດ້ ກໍມັນນີ້ ໄດ້ຢູ່. ເອີ ແມ່ລາວເສຍຊັ້ນເນາະ ພໍ່ແມ່ເສຍໄປແລ້ວເນາະ. ໂດຍ. ໂອ້ ລູກຄ້າມາ ເອັນໂດຍະ ເອີ 2000 ນະ. ນີ້ ນາງເອີຍ ແຕະແມ່ນປີ ຮະ ໃຫ້ເຕະເປາະໜຶ່ງ ເປີດເປາະ ເປີດເປາະ. ບໍ່ວ່າດອກ. ແມ່ນຫຍັງນະ? ເຕະ ແບກຄືກໍຈະຕີ. ຮະ? ຂາຫັກແຮງຫັກເຕີມັນຕາຍ. ເອົ້າ ໃຜຕີນະ? ບໍ່ຮູ້. ຮີບ ຂາຫັກຕົວໃດຫັກຕື່ມບາດນີ້? ແມ່ນ ແຮງບໍ່ເປັນແນວນັ້ນເລີຍ. ຍ່າງບໍ່ໄດ້ຊ້ຳບາດນີ້. ຈັ່ງລະປົງບໍ່ໄດ້ເລີຍ ຂາລະນີ້ ທາງປ້າ ທາງນ້າສາວພຸ້ນນະ. ໂອ້ໂກຍ ໂພດແລ້ວອັນນີ້. ແຕ່ແມ່ນບຸນວາສະໜາຄືເນາະ. ເອີ ລ້ຽງສັດບໍ່ໄດ້. ໂອ້ຍ ຊ່າງເປັນແທ້. ມີລູກແລ້ວຄືດີໃຈ ເລື່ອງຍັງເປັນໄປແນວອື່ນ. ເຮັດແນວໃດຊັ້ນບາດນີ້ເອີຍ? ບໍ່ຮູ້. ແມ່ມັນຖືກເຂົາຕີອີກແລ້ວ. ໂດຍ. ເຮັດຈັ່ງໃດເອີຍ? ຊິຂາຍບໍ່ແມ່? ຂາຍແລ້ວນ້ອງເອີຍ. ຂາຍແລ້ວລູກລາວເດ້. ເອົາ ລູກກໍໄປອັນນີ້ແລ້ວ ກໍໃຫ້ມັນໄປນຳແບ້ຫຼານສາວເຈົ້າຫັ້ນແຫຼະ. ລູກລາວຍັງບໍ່ທັນປະນົມເທື່ອ. ບໍ່ ເສີມນົມ. ເຮັດໄດ້ຊະ ແມ່ມັນເຂົາຕີເລີຍ ມັນຍ່າງບໍ່ໄດ້ເລີຍບໍ່? ເອີ ວາສະໜາຊະຕາສາວຊຽງໝ້ຽງ ພໍຊິໄດ້ເປັນພະຍາ ບັດເຈັບທ້ອງຊ້ຳບາດນີ້ ໄປກ່ອນ ດີກັນແລ້ວອັນນີ້ເນາະ. ບັດພໍໄດ້ລູກໄດ້ເຕົ້າ ເພາະວ່າຍັງມາຊ້ຳອີກ. ຕະກີ້ຍັງວ່າມັນເຈັບຊ່ວງນັ້ນ ມັນຖືພາເນາະ. ໂດຍ ມັນທ້ອງນະ ພີ່ນ້ອງເອີຍ. ແລ້ວ ກະຊິລາວຍ່າງໄດ້ ລາວປົງຂາລາວໄດ້ຢູ່ ພໍໄດ້ແກ່ກະຕູດກະຕູດໄປ. ໂດຍ. ບາດນີ້ນະ ຮຽບຮ້ອຍເລີຍບາດນີ້. ທາງນ້າສາວເພິ່ນວ່າ ເພິ່ນຍັງບໍ່ທັນເບິ່ງ ຄືຫາກໍຮູ້ລາວມາບອກເດ້. ໂອ້ໂຫ ພີ່ນ້ອງເອີຍ ຊ່າງວ່າແທ້ ເມື່ອຍນຳເດ້. ແນະນຳຫັ້ນແຫຼະ ຄືເວົ້າຫັ້ນແຫຼະ ເຮັດໄດ້ຊະ ມັນປະໄວ້ ມັນກະ ຄຳວ່າມັນຍ່າງບໍ່ໄດ້ເລີຍໃດ ມີແຕ່ຂາຍເທົ່ານັ້ນແຫຼະ. ກໍຢ້ານລູກລາວບໍ່ມີນົມກິນ. ຢ້ານບໍ່ມີນົມກິນ ເຮົາກໍເອົາເງິນໃນສ່ວນທີ່ຂາຍແມ່ເພິ່ນໄປຊື້ນົມ ແລ້ວກໍມາປ້ອນເພິ່ນ ນົມເສີມ. ກໍໜ້າຈະໄດ້ຢູ່. ໄດ້ ເອົາໃຫ້ມັນກິນ ມັນກໍໃຫຍ່ເຕີບນີ້ເດ້. ຕ້ອງດູແລນຳເພິ່ນຫັ້ນແຫຼະ ເບິ່ງແຍງຫັ້ນແຫຼະ ເຮັດໄດ້ຊັ້ນເນາະ. ແມ່ນ ໂອ້ຍ ພີ່ນ້ອງເອີຍ ບັດຊິເປັນເນາະ ຈັ່ງແມ່ນ ອ້າຍວ່າແມ່ນລະ ອ້າຍວ່າ ພັນບໍ່ດີນະ. ພັນບໍ່ດີຖືກກັບແບ້ ມັນສູນເສຍເດ້ຊະ. ເອີ ແບ້ກໍແບ້ຄືເນາະ. ເອີ ຫ້ອງໂຕແບ້ໂຕ ເຮັດໄດ້ຊະ. ອ້າຍຊິເອົາຫຍັງ? ມີແຕ່ຊິໃຫ້ກັນຊື້ເຄື່ອງຊ່ອຍເພິ່ນນີ້ກໍ ໂອ້ ໝໍກຶ ເຈ້ກຶນີ້ ເວີຍເນາະ. ເອົາ ພໍດີແລ້ວ ທາງບ່າວຕູນຊິເຂົ້າໄປເບິ່ງທາງອັນຄອບຄົວໜຶ່ງ ທີ່ຢູ່ບ້ານເທີມນ້ອຍນະ ທີ່ລຸງໜວດໄປຖາມສຳພາດນະ. ກໍໄດ້ວ່າ ເອົ້າ ພໍດີຊິຊື້ໝີ່ນີ້ແຫຼະໄປຕ້ອນເພິ່ນ ພໍໄດ້ຕົ້ມກິນຍາມແລງໆເນາະ. ເອົາມາໃຫ້ອ້າຍນະຈັກຫ້າຫົກຫໍ່. FC ເພິ່ນກໍຍັງຫົວຂວັນຢູ່ ໂອ້ຍ ຄືເອີຍ ວ່າຊັ້ນ ຊິບໍ່ຂາດທຶນ ຊິບໍ່ເດ ວ່າຊັ້ນ. ເອີ ຖືກຢູ່ ນ້ອງເພິ່ນໄລ່ຖືກຢູ່ດອກພີ່ນ້ອງ. ຫົກຫໍ່ ຫົກຫໍ່. ຫົກຫໍ່ເທົ່າໃດ? ຫໍ່ລະ 3000. ຫົກຫໍ່ ກໍຄິດເໝືອນກັນ. ເອົາ ເບິ່ງ 298 ບໍ່ແມ່ນ ຖືກແຂ້ວເພິ່ນ ຖືກແຂ້ວເພິ່ນ. ເອົາຄັກໆໄດ້. ເດີ ຢ່າເຮັດດິນເຮັດຫົວໄດ໋ ເຖິງຫາບໍ່ແມ່ນອ້າຍຊື້ນີ້ແຫຼະ ຜູ້ອື່ນຊື້ນີ້ແຫຼະ ລູກຄ້າຜູ້ອື່ນນີ້ແຫຼະ. ກໍຖືກອ່ະອ້າຍ. ຫື? 2 9 18. ອ້າຍກໍຍັງບໍ່ໄດ້ວ່າຫຍັງເນາະ ມີໂຕຫັ້ນແຫຼະໄລ່ເອງ. ມັນຊິງົງເຮັດຫຍັງ? ມີ ກໍໄລ່ຖືກແລ້ວລະ ມີແຕ່ວ່າເອົາຈຳນວນວ່າມັນຈັກຫໍ່ ແລ້ວກໍມາຄູນໃນລາຄາ ມັນກໍອອກມາໂລດດອກຕົວເລກຫັ້ນນະ ບໍ່ຍາກດອກ. 18,000 ບໍ່? ໂດຍ. ເອີ. ອ້າວ. ມາ ມື້ເຊົ້ານີ້ກໍເບິດໄປ ມັນນັ້ນເຕີບເດ້ພີ່ນ້ອງເອີຍ. ທອນ ເອີ ບໍ່ໄດ້ເດ້. ກູເຮັດໃໝ່ເດີ. ເຮັດໃໝ່ຫຍັງນະ? ກູລົບ. ລົບຫຍັງນະ? ກູລົບເງິນນີ້ເດ້. ອໍ 50,000 ລົບ 18 ທອນເທົ່າໃດຊິບໍ່? ໂດຍ. ເອີ ມັນຕ້ອງແນວນີ້ 32 ປັບ ໝາກ 10 ເລີຍແນວນີ້. ຄືບໍ່ມີເງິນໃບໃຫຍ່ເດ້. ບໍ່ເປັນຫຍັງ. ໂອເຄ. ໃບ 10 ໃບ 5 ກໍໄດ້. ບໍ່ມີເດ້ອ້າຍ ໃບ 5 ເດ້. ຕາຍຄັກບາດ ໃບ 10 ກໍໄດ້ ເອົາ ໃບ 20 ກໍໄດ້. ອ້າຍບໍ່ມີເດ້ ໃບ 20 ເດ້. ມີແຕ່ໃບພັນ. ແມ່ນ. ໃບພັນ 2,000 ບໍ່? ເບິດ ຕອນຊ່ວຍເຈົ້າມາປ່ຽນ ເປັນແສນ ເປັນແສນ ໃບ 10 ໃບ 5. ເອີ ມາໄດ້ເບິດ ຂໍໃຫ້ມັນຄົບ. ບໍ່ແມ່ນຫຍັງທີ່ອ້າຍຢາກໄດ້ໃບ 10 ໃບ 20 ກໍຢ້ານວ່າໃບນ້ອຍນີ້ໄວ້ໃຫ້ນ້ອງນັ້ນ ໄວ້ ຫຶ? ແລກ. ប្រាນເທົ່າໃດ? ເອີ ຂອບໃຈເດີ. ຫຍັງນະ? ກໍຈະວ່າມາໃສ່ນີ້. ໂອ້ ຫັ້ນເດ້ ເພິ່ນຕິດນີ້ ຄົບເນາະ. ຄົບແລ້ວ ນັບເບິ່ງ. ບໍ່ຕົວະອ້າຍໃດ. ບໍ່ໄດ້ຕົວະ. ເອີ ຄຳວ່າຄົບກໍຄົບ ຄົບກໍຊິບໍ່ນັບນີ້ ແນບລະ 10 ບໍ່? ຄືວ່າເດ້. ຢ່າເວົ້າແນວນັ້ນແມ ຄືວ່າ ວ່າຊັ້ນ ຄິດໄວ້ຊື່ໆເນາະ ເຫັນວ່າກໍໄດ້. ເຮີ້ຍ ຢ້ານວ່າມັນອັນນັ້ນນີ້ແຫຼະ ມັນ ຢ້ານມັນຂາດທຶນໂຕຫັ້ນດອກ. ອ້າຍຄືບໍ່ຊື້ຂະໜົມໃຫ້ເຂົາເຈົ້າກິນແດ່? ຊື້ໃຫ້ໃຜ? ເອົ້າ ອ້າຍຊິໄປຖ່າຍຄລິບໃຫ້ເດ້. ມີເດັກນ້ອຍບໍ່? ມີເດ້ອ້າຍ. ບໍ່? ໂດຍ. ເອົາຂະໜົມໂຕເຂົາເຈົ້າກິນອີ່ມໂລດອ້າຍ ປ່ຽງ 5,000. ຄືຈັກໄດ້ວິທີຂາຍເຄື່ອງຂາຍຂອງນີ້ ອັນນີ້ບໍ່? ໂດຍ. ເອີ ຊິເອົາໃຫ້ໄດ້ອີ່ຫຼີໄດ໋ ໃບ 50 ຂອງອ້າຍນີ້ເນາະ. ເອີ ຄັກແລ້ວນີ້ ບໍ່ໄດ້ເຮັດຫຍັງດອກ ໃຫ້ອ້າຍຊື້ຊ່ອຍ ເອົາມາຊັ້ນ. ອ້າຍຊິເອົາຈັກອັນ? ເອົາຈັກຊອງນີ້ແຫຼະ. ເອົາລົງມາ ຕື່ມກັນ. ເອີ ຜູ້ບ່າວມາຊື້ອ້ອຍເອົາໃນນີ້ໄຄຢູ່ດອກ. ອ້າຍ ອັນນີ້ກໍແຊບເດ້ ຜູ້ບ່າວ ອັນນີ້ກໍແຊບເດ້ນະ ໄຄຢູ່. ນີ້ໂດນມາໃຫ້ແຕ່ເຮົາຊື້ຊ່ອຍເພິ່ນເນາະ. ທັງພໍ່ລາວກໍຍັງຫົວຢູ່ ອັດກໍຄວາມສຽງມາ ໂອ້ຍ ຄືເອີຍ ວ່າຊັ້ນ. ຊື້ເຄື່ອງມາໃຫ້ ວ່າໄປຍົວະໃຫ້ອ້າຍຊື້ຊ່ອຍ ວ່າຊັ້ນ. ຄັກເນາະລາວວ່າ. ເອີ ເອົາ ຊັ້ນ ເອີ ສົ່ງຄືນ. ຕາຍຄັກບາດນີ້ພີ່ນ້ອງເອີຍ. ຄຳຢູ່ຕໍ່ໄປນີ້ກໍຊິມີແນ່ແນວ ອັນນີ້ກໍແຊບອີກເດ້ນີ້ນະ. ອັນນີ້ກໍຊິໃຫ້ຊື້ອີກເດ້ນີ້. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂອ້ຍ ຕາຍ ຕາຍ ຕາຍ. ເອີ ໝາກພິກ ອ້າຍຊິແນະນຳໃຫ້ ອັນນີ້ໝາກພິກນີ້ໄປຫ້ອຍໄວ້ຢູ່ນອກນີ້. ທາງລຸງເພິ່ນວ່າບັງໜ້າ. ບໍ່ ໃຫ້ຄົນເຫັນເດ້. ຄືວ່າແລ້ວນະລຸງ. ຄັນຢູ່ໃນນະ ເຂົາແນມບໍ່ໄດ້ເຫັນໃດ. ໂດຍ ພໍດີຢ້ານຄຳເດີ. ເອົາຫ້ອຍໄວ້ນອກໂລດ. ໂດຍ. ບໍ່ເປັນຫຍັງ ເພາະໝາກພິກໝາກພາຍນີ້ເພິ່ນໄປມາ ເທື່ອເພິ່ນຢາກໃຊ້ຢາກຕຳ ກະເພິ່ນແນມເຫັນ ອັນນີ້ຢູ່ໃນຄຳບໍ່ຊ່ອງນີ້ບໍ່ເຫັນເດ້. ໂດຍ. ຈັກໜ້ອຍຊິແນະນຳໃຫ້ເອົາໄຂ່ຊະເນາະ ໄປກ່ອນ. ບໍ່ໄດ້ ບໍ່ໄດ້. ອ້າຍເວົ້າຫຼາຍຄໍແຫ້ງເດ້ ໄປຊື້. ອັນນີ້ ເວົ້າໃໝ່ດູ. ຄືວ່າ ວ່າ ອ້າຍເວົ້າຫຼາຍຫັ້ນຄໍແຫ້ງແລ້ວ ຄືໄປຊື້ນ້ຳແນວຫວານໆ ໂອ້ຍ ນ້ຳອ້າຍຍັງຢູ່ ນ້ຳອ້າຍຍັງຢູ່ ຄັກແລ້ວນີ້ເນາະ. ໂດຍ ມີກໍບໍ່ເປັນຫຍັງ. ຈື່ໄວ້ເດີ ຜູ້ບ່າວມາຊື້ເຄື່ອງແລ້ວຢືນລົມລົນໆ ແລ້ວກໍເວົ້າໄປເວົ້າມາ ແລ້ວກໍ ໂອ້ຍ ຜູ້ບ່າວເອີຍ ຄໍບໍ່ແຫ້ງບໍ່ ວ່ານີ້ນີ້ ນີ້ເດ້ ນ້ຳກໍມີຢູ່ເດີ ວ່ານີ້ເດີ ຄັກແລ້ວນີ້ເນາະ ໂອ້ ບໍ່ໄຫວແລ້ວພີ່ນ້ອງ ໄປໆໆ ວ່າຢູ່ດີມີແຮງ ສະບາຍດີ ໂດຍ ຢູ່ໄປຊິເບິດແທ້ ໃບ 50 ໃບນີ້ ບໍ່ໄຫວພີ່ນ້ອງເອີຍ. ແຕ່ຂາຍໝີ່ແລ້ວກໍຍົວະໃຫ້ຂາຍຊື້ຂະໜົມ ເບິດຊື້ຂະໜົມແລ້ວຊິໃຫ້ຊື້ນ້ຳບາດນີ້ ຕໍ່ໄປກໍຢ້ານໃຫ້ຊື້ເກືອແປ້ງນົວຢູ່ຊອຍນີ້ ໂອ້ຍ ເນາະ ຄັກໆໆ ໄປໆ ມີແຕ່ວ່າມື້ອື່ນບໍ່ໄປອັນນັ້ນເພິ່ນ ໂດຍ ຊ່ອຍງານແຕ່ງເພິ່ນນະ ໂດຍ ເອົາ ຊ່ອຍກັນຫັ້ນແຫຼະ ທີ່ເພິ່ນທີ່ໂຕ ໂດຍ ບັດຍາມ ໂອ້ຍ ໂດຍ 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 ໂອ້ຍ ຕາຍແລ້ວພີ່ນ້ອງ ເວົ້າເປັນໄດ໋ເນາະ ເອົາໄດ້ຍົວະໃຫ້ກັນຊື້ເດີ ອັນນີ້ກໍແຊບ ອັນນັ້ນກໍແຊບ ວ່າຊັ້ນ ໂອ້ ຄັກໆ ເອົາ ຄ່ຳມືດປືດຕາລະບາດນີ້ພີ່ນ້ອງເນາະ ສຽງຕູ້ ສຽງລຳ ສຽງເພງ ພຸ້ນ ງານແຕ່ງເພິ່ນພີ່ນ້ອງເອີຍ ເຮືອນຢູ່ພຸ້ນແຫຼະ ສາວຄູ ວ່າຊັ້ນຊະ ເພິ່ນກໍໄດ້ສະຫຼະໂສດແລ້ວ ມີຄອບມີຄົວ ຜູກແຂນເນາະ ແຂກຄົນເພິ່ນກຳລັງມາງານມາຫຍັງນີ້ແຫຼະພີ່ນ້ອງ ແຊວໆຢູ່ ໂອ້ຍ ເອົາ ຈັ່ງໃດກໍຂໍສະແດງຄວາມຍິນດີກັບທາງສາວຄູເພິ່ນອີກຮອບໜຶ່ງເນາະ ທີ່ມີຄູ່ມີຄິງ ໄດ້ເສຍສະຫຼະໂສດໄປເນາະ ມີຄອບມີຄົວແລ້ວ ບາດນີ້ຂໍໃຫ້ຮັກກັນແພງກັນເນາະ ໃຫ້ຜົວດຽວເມຍດຽວຫັ້ນແຫຼະ ວ່າຊັ້ນຊະເນາະ. ທາງບໍ່ຕຸນກໍບໍ່ໄດ້ອັນນັ້ນ ຖ່າຍບັນຍາກາດໃຫ້ເບິ່ງພີ່ນ້ອງເອີຍ ມີແຕ່ວ່າທາງນ້ອງໆເພິ່ນແຫຼະຊິໄປຮ່ວມງານນຳມື້ອື່ນວ່າຊັ້ນ. ໄປ ບໍ່ວ່າຫຼາຍໃຫຍ່ຫ່າງພີ່ນ້ອງເອີຍ ມັນຊິພໍ້ອີຫຼ້າເພິ່ນຢູ່ບໍ່ເດ້ ຢູ່ເຮືອນບ້ານເທີມນ້ອຍພຸ້ນ ທາງອອກພຸ້ນແຫຼະ ວ່າຊິເປັນແນວໃດ. ທາງບໍ່ຕູນຊິຖາມເບິ່ງກ່ອນ ເຫັນແຕ່ທາງລຸງໜວດເຂົ້າໄປສຳພາດ ແລ້ວກະຖາມເນາະ ກໍຈັ່ງວ່າເປັນຕາລຸໂຕນເພິ່ນ ນ້ອງຫຼຽນທອງບໍ ພີ່ນ້ອງເອີຍ ຊື່ເພິ່ນນະກໍໄດ້ເນາະ. ເອົາ ດຽວເບິ່ງນຳກັນເນາະ ມືດແລ້ວພີ່ນ້ອງເອີຍ ຈັກຊິວ່າແນວໃດ. ບໍ່ຕູນຊິເບິ່ງກ່ອນ ອອກໄປຮອດນີ້ເປັນຕາຢູ່ບໍ່ ຄັນບໍ່ເປັນຕາກໍໄວ້ແຈ້ງຫູແຈ້ງຕາກ່ອນ ແລ້ວຈັ່ງຄ່ອຍເຂົ້າໄປຫາທາງນ້ອງເພິ່ນເນາະ. ເອົາ ດຽວເຈີກັນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ພົບເຈີກັນຄລິບໜ້າ ສຳລັບຄລິບນີ້ບໍ່ຕູນລາແລ້ວ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.